ສະບາຍດີບັນດາທ່ານການນຳຂອງແຂວງ, ຫົວໜ້າພະແນກການສອງກອງບັນຊາການ, ອົງການທຽບເທົ່າແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ສະພາປະຊາຊົນຂັ້ນແຂວງ ແລະ ທຸກພາກສ່ວນທີ່ຢູ່ເທດສະບານແຂວງ, ເທດສະບານເມືອງ ບ່ອນທີ່ມີການແຜ່ລະບາດຂອງພະຍາດໂຄວິດ-19 ຢ່າງຮ້າຍແຮງ. ດ້ວຍຄວາມເປັນຫ່ວງເປັນໃຍທີ່ສຸດຕໍ່ກັບສະພາບການແຜ່ລະບາດຂອງພະຍາດໂຄວິດ-19, ເນື່ອງຈາກວ່າ 4-5 ວັນທີ່ຜ່ານມານີ້ ຕົວເລກຜູ້ຕິດເຊື້ອຢູ່ແຂວງພວກເຮົາແມ່ນນັບມື້ເພີ່ມຂຶ້ນ, ຊຶ່ງຍັງບໍ່ທັນມີທ່າອ່ຽງຈະຫຼຸດລົງເທື່ອ. ເຮັດໃຫ້ໂຮງໝໍພາກສະໜາມຂອງແຂວງ ກໍຄືຢູ່ເມືອງຫຼວງນ້ຳທາ ແລະ ເມືອງອື່ນ ທີ່ມີຜູ້ຕິດເຊື້ອໃນວົງກວ້າງ ມີຄວາມແອອັດຂຶ້ນທຸກມື້ ແລະ ບັນດາສູນປິ່ນປົວດັ່ງກ່າວ ກໍມີລັກສະນະປະຖົມປະຖານຫຍຸ້ງຍາກພໍສົມຄວນ. ແຕ່ອີງໃສ່ນະໂຍບາຍລວມຂອງລັດຖະບານ ແມ່ນຍັງບໍ່ອະນຸຍາດໃຫ້ຜູ້ຕິດເຊື້ອສາມາດປິ່ນປົວຕົນເອງຢູ່ເຮືອນໄດ້, ຍ້ອນວ່າບໍ່ຮັບປະກັນຄວາມປອດໄພສຳລັບຜູ້ຕິດເຊື້ອເອງ ແລະ ສະມາຊິກຄອບຄົວຜູ້ທີ່ບໍ່ທັນຕິດເຊື້ອ. ດັ່ງນັ້ນ, ທຸກຄົນທີ່ຜ່ານການກວດເຊື້ອ ແລະ ຜົນກວດຢືນຢັນວ່າຕິດເຊື້ອໂຄວິດ-19 ແມ່ນຕ້ອງໄດ້ປິ່ນປົວຢູ່ສູນຕ່າງໆ ທີ່ຄະນະສະເພາະກິດຂັ້ນແຂວງ, ຂັ້ນເມືອງໄດ້ຈັດສັນໄວ້ ແລະ ມີທ່ານໝໍຕິດຕາມຢ່າງໃກ້ຊິດ. ເພື່ອຫຼຸດຜ່ອນການຕິດເຊື້ອໃຫ້ຢູ່ໃນຂອບເຂດການຄວບຄຸມໄດ້ ແລະ ມີທ່າອ່ຽງຫຼຸດລົງໃນແຕ່ລະມື້, ຂ້າພະເຈົ້າໃນນາມເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ ຂໍຮຽກຮ້ອງມາຍັງຫົວໜ້າພະແນກການສອງກອງບັນຊາການ, ອົງການທຽບເທົ່າແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ສະພາປະຊາຊົນຂັ້ນແຂວງ, ອົງການປົກຄອງບ້ານ ຈົ່ງຊ່ວຍປະຊາສຳພັນໄປຍັງອ້າຍນ້ອງພະນັກງານ ແລະ ປະຊາຊົນທີ່ຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ເປັນເຈົ້າການຈັດຕັ້ງປະຕິບັດມາດຕະການທີ່ຄະນະສະເພາະກິດຂັ້ນແຂວງ, ຂັ້ນເມືອງວາງອອກ, ເປັນຕົ້ນແມ່ນແຈ້ງການຂອງຫ້ອງວ່າການແຂວງ ສະບັບເລກທີ 652 ຫວຂ ລົງວັນທີ 2 ພະຈິກ 2021 ແລະ ຂໍ້ກຳນົດຂອງຄະນະສະເພາະກິດຂັ້ນແຂວງ ສະບັບເລກທີ 04 ສພກ ນທ ລົງວັນທີ 4 ພະຈິກ 2021 ຢ່າງເຂັ້ມງວດ. ໃນໄລຍະນີ້ຈົ່ງພາກັນເປັນເຈົ້າການຢູ່ເຮືອນຊົ່ວຄາວກ່ອນ. ຖ້າບໍ່ຈຳເປັນ, ຫ້າມອອກຈາກເຮືອນໄປພົວພັນກັບຄົນທາງນອກຢ່າງເດັດຂາດ, ເພາະວ່າພວກເຮົາບໍ່ຮູ້ວ່າໃຜເປັນຜູ້ຖືເຊື້ອ ແລະ ມີການເຄື່ອນໄຫວໄປມາແນວໃດ. ສຳລັບພະນັກງານແມ່ນໃຫ້ຜັດປ່ຽນກັນໄປປະຈຳການ, ແຕ່ຕ້ອງໄດ້ປ້ອງກັນຕົນເອງຢ່າງເຂັ້ມງວດ ແລະ ເຮັດວຽກຢູ່ເຮືອນຜ່ານລະບົບສື່ອອນລາຍຕ່າງໆ ຕາມແຈ້ງການຂອງຫ້ອງວ່າການແຂວງ. ສ່ວນແພດໝໍ, ທະຫານ, ຕຳຫຼວດ, ພະນັກງານໄຟຟ້າ, ນ້ຳປະປາ ແລະ ພາກສ່ວນບໍລິການເກັບຂີ້ເຫຍື້ອ ແມ່ນໃຫ້ມາປະຈຳການເປັນປົກກະຕິ, ແຕ່ໃຫ້ປ້ອງກັນຕົນເອງ ແລະ ຄອບຄົວຢ່າງເຂັ້ມງວດ. ພະນັກງານທີ່ຢູ່ບ້ານແດງ, ໂດຍສະເພາະແມ່ນບໍລິເວນມີຄວາມສ່ຽງ ທີ່ເຈົ້າໜ້າທີ່ແພດໝໍຫ້າມເຄື່ອນໄຫວ, ແມ່ນກໍບໍ່ໃຫ້ມາປະຈຳການຄືກັນ. ຫວັງວ່າບັນດາທ່ານຄົງຈະໃຫ້ຄວາມຮ່ວມມືເປັນຢ່າງດີ. ລາຍລະອຽດທາງຄະນະສະເພາະກິດຂັ້ນແຂວງຈະມີການປະເມີນຄືນ, ຕີລາຄາຄືນສະພາບ ແລະ ວາງມາດຕະການອອກມາເປັນແຕ່ລະໄລຍະຕື່ມອີກ. ຂໍສະແດງຄວາມຂອບໃຈຫຼາຍໆ. ໂຄວິດນີ້ເປັນເຊື້ອໄວຣັສເນາະ, ເຊື້ອໄວຣັສໂຕນີ້ມັນຈະເຂົ້າທາງປາກ, ທາງຮູດັງເນາະ, ຜ່ານຄໍລົງປອດເນາະ. ໂຕນີ້ອາການມັນເນາະ ກໍຈະເປັນມີໄຂ້, ມີໄອ, ມີຫວັດ, ມີຈາມເນາະ, ແໜ້ນໜ້າເອິກ ຫຼືວ່າອາດຈະກິນອາຫານບໍ່ໄດ້ລົດຊາດເນາະ. ໂຕນັ້ນແມ່ນອາການຂອງໂຄວິດ. ແລ້ວບັດນີ້ເລື່ອງການປິ່ນປົວຂອງໂຄວິດບໍ່ສະເພາະເຈາະຈົງເນາະ, ເພາະວ່າໂຄວິດນີ້ກໍເປັນອັນດຽວກັບໄຂ້ຫວັດໃຫຍ່, ແຕ່ເປັນໄຂ້ຫວັດໃຫຍ່ທີ່ກາຍພັນເນາະ. ໂຕນີ້ກາຍພັນແລ້ວມັນຮຸນແຮງເນາະ, ເຮັດໃຫ້ມັນລົງປອດ. ຄັນມັນລົງປອດແລ້ວອາດຈະມີບັນຫາອື່ນແຊກຊ້ອນ ຖ້າເປັນຄົນເຈັບທີ່ມີພະຍາດປະຈຳໂຕ. ເພາະສະນັ້ນແລ້ວ ຢາປິ່ນປົວໂຄວິດນີ້ ທີ່ຈິງແລ້ວແມ່ນບໍ່ມີສະເພາະເຈາະຈົງ, ມີແຕ່ວ່າເຮົາກິນຢາປາລາ ຖ້າມີໄຂ້, ກິນຢາດີຫວັດດີໄອ ຖ້າມີຫວັດມີໄອຕັນດັງເນາະ, ກິນນ້ຳຫຼາຍໆ, ກິນວິຕາມິນຊີ ເສີມພູມຄຸ້ມກັນເດີ. ຢູ່ສູນເຮົາບໍ່ມີຢາປົວໂຄວິດເນາະ, ມີແຕ່ວ່າຮ່າງກາຍເຮົານີ້ຊິເປັນຄົນຕໍ່ຕ້ານກັບພະຍາດດ້ວຍໂຕເອງ, ແກ້ບັນຫາຕາມສະເພາະການທີ່ເກີດຂຶ້ນເນາະ, ເຊັ່ນວ່າມີໄຂ້ ມີໄອ ມີຫວັດ ກໍກິນຢາໂຕນີ້ໃສ່ເນາະ. ບໍ່ມີໃຜວ່າຈະຕ້ອງປິ່ນປົວໂຄວິດຢູ່ໂຮງໝໍສະໜາມເນາະ. ແລ້ວບາດນີ້ ອາການໂຕໃດທີ່ຕ້ອງນຳສົ່ງໄປໂຮງໝໍເນາະ. ຄົນເຈັບ ເຫັນບໍ່ ແຕ່ລະເທື່ອທີ່ທ່ານໝໍບອກວ່າ ເອົາແທກວັດໄຂ້ມາເບິ່ງ, ແທກອົກຊີເຈນມາເບິ່ງ, ຖ່າຍວິດີໂອມາເບິ່ງ, ອັນນັ້ນແຫຼະແມ່ນໂຕປະເມີນວ່າມັນຊິຮຸນແຮງແລ້ວຕ້ອງສົ່ງເນາະ. ໂຕນັ້ນແຫຼະເດີ ເປັນໂຕປະເມີນເນາະ. ລາຍການຢາທີ່ສາມາດໃຫ້ຜູ້ຈຳກັດບໍລິເວນໄດ້. ໜຶ່ງ, ໃຫ້ທຸກຄົນທີ່ເຂົ້າມາໃນສູນເພື່ອກັກຕົວ. ວິຕາມິນຊີ 500 ກິນໜຶ່ງເມັດເຊົ້າ ໜຶ່ງເມັດແລງ ຫຼັງອາຫານ 7 ວັນ. ສອງ, ຢາທີ່ໃຫ້ເວລາຜູ້ກັກຕົວມີອາການ. ເວລາເຈັບຫົວ ຫຼື ຄີງຮ້ອນ ໃຫ້ຢາແກ້ເຈັບຫົວ ຫຼື ຢາລົດໄຂ້ ເຊັ່ນ ຢາປາຣາເຊຕາໂມນ 500 ສຳລັບຜູ້ໃຫຍ່ໃຫ້ກິນສອງເມັດທຸກໆ 6 ຊົ່ວໂມງຫຼັງອາຫານ. ໃຫ້ຢຸດກິນເວລາທີ່ບໍ່ມີອາການ. ພ້ອມເອົາແພຈຸບນ້ຳເຊັດຕົນໂຕຈົນອຸນຫະພູມລົດລົງ. ສຳລັບເດັກນ້ອຍ ໜຶ່ງເມັດທຸກໆ 6 ຊົ່ວໂມງຫຼັງອາຫານ. ໃຫ້ຢຸດກິນໃນເວລາທີ່ບໍ່ມີອາການ. ພ້ອມເອົາແພຈຸບນ້ຳເຊັດຕົນໂຕຈົນອຸນຫະພູມຫຼຸດລົງ. ສອງ, ເວລາມີອາການໄອ ໃຫ້ຢາແກ້ໄອ ເຊັ່ນ ຢາກະລໍ. ໃຫ້ກິນໜຶ່ງເມັດເຊົ້າ ແລະ ໜຶ່ງເມັດແລງຫຼັງອາຫານ. ໃຫ້ຢຸດກິນໃນເວລາທີ່ບໍ່ມີອາການ. ສາມ, ເວລາເຈັບຄໍ ກືນອາຫານຍາກ ໃຫ້ຢາແອຣິສໂຕໄມຊິນ. ໃຫ້ກິນໜຶ່ງເມັດເຊົ້າ ແລະ ໜຶ່ງເມັດແລງຫຼັງອາຫານ 3 ວັນ. ໃຫ້ແນະນຳເພີ່ມເຕີມ, ທຸກອາການທີ່ກ່າວມານີ້, ຜູ້ທີ່ມີອາການຕ້ອງໄດ້ເບິ່ງແຍງຕົນເອງໃຫ້ເປັນປົກກະຕິ ຄື ພັກຜ່ອນ, ນອນໃຫ້ພຽງພໍ, ກິນອາຫານໃຫ້ເປັນເວລາ, ດື່ມນ້ຳໃຫ້ໄດ້ 1,500 ຫາ 2,000 ມິນລີລິດ ໃນອາກາດທີ່ເຢັນ ແລະ ຖ້າອາກາດຮ້ອນຕ້ອງດື່ມ 2,500 ມິນລີລິດ ຫາ 3,000 ມິນລີລິດຕໍ່ວັນ. ນ້ຳບໍ່ຕ້ອງອຸ່ນ ແລະ ບໍ່ຕ້ອງເຢັນ, ປະໄວ້ໃນຫ້ອງ.